ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 27 ກຸມພາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພຸນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ເດືອນກຸມພາເປັນອີກເດືອນໜຶ່ງທີ່ໃກ້ຈະໝົດລະ. ເຈົ້າ. ມີແຄ່ ສຳລັບປີນີ້ມີຮອດວັນທີ 28 ກຸມພາກໍຈະໝົດເດືອນແລ້ວ. ເຈົ້າ. ມື້ນີ້ກໍວັນສຸກແລ້ວເນາະ. ເຈົ້າ. ທີ 27 ລະ. ເອົາເລື່ອງຂ່າວທີ່ພວກເຮົາຈະນຳມາສະເໜີໃນມື້ນີ້ກໍມີຫຼາກຫຼາຍຄືເກົ່າຫັ້ນລະ ທັງຂ່າວ ເຈົ້າ ພາຍໃນ ຂ່າວຕ່າງປະເທດ ແລະ ຂ່າວກິລາ. ເບກນີ້ພວກເຮົາມາເລີ່ມທີ່ຜົນການຫາລືໃນກອງປະຊຸມສະໄໝສາມັນຂອງລັດຖະບານ ປະຈຳເດືອນມັງກອນ ແລະ ເດືອນກຸມພາ 2026 ເຊິ່ງເພິ່ນກໍໄດ້ພິຈາລະນາຫຼາຍບັນຫາສຳຄັນ ແລະ ກຳນົດວຽກງານຈຸດສຸມໃນເດືອນມີນາ 2026 ເພື່ອຈັດຕັ້ງປະຕິບັດໃຫ້ມີໝາກຜົນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມັງກອນ ກຸມພາ 2026 ອັດລົງໃນວັນທີ 25 ກຸມພາ 2026 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າກະຊວງອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ສຳເລັດການຫາລືຫຼາຍວຽກສຳຄັນ, ໃນນີ້ວຽກງານຈຸດສຸມຮີບດ່ວນແມ່ນຮ່າງເນື້ອໃນບົດເຜີຍແຜ່ຂອງນາຍົກລັດຖະມົນຕີ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຄວາມຄືບໜ້າໃນການແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ສະພາບນັກທ່ອງທ່ຽວຢູ່ລາວໃນປີ 2025 ແລະ ສະເໜີທິດທາງສົ່ງເສີມການທ່ອງທ່ຽວໃນຕໍ່ໜ້າ. ໃນນີ້, ກອງປະຊຸມໄດ້ຊີ້ນຳຂະແໜງການກ່ຽວຂ້ອງປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ, ສອດຄ່ອງກັບເງື່ອນໄຂທ່າແຮງຕົວຈິງຂອງປະເທດເຮົາ, ບົນຈິດໃຈ ແລະ ຄາດໝາຍໃຫຍ່ທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍສະເພາະແຜນພັດທະນາບໍ່ແຮ່ ແລະ ແຜນພັດທະນາການທ່ອງທ່ຽວລາວໃນຕໍ່ໜ້າ. ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນສີ່ສະບັບຄື ນະໂຍບາຍການນຳໃຊ້ລົດໄຟຟ້າຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2055 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຮ່າງດຳລັດວ່າດ້ວຍການຂົນສົ່ງສິນຄ້າອັນຕະລາຍທາງບົກ ແລະ ທາງລົດໄຟ, ຮ່າງດຳລັດວ່າດ້ວຍອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ. ໂດຍກອງປະຊຸມໄດ້ຊີ້ນຳຂະແໜງການກ່ຽວຂ້ອງ ນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕາມການປະກອບຄຳເຫັນຂອງສະມາຊິກລັດຖະບານ ເປັນຕົ້ນ ການກຳນົດຈຸດປະສົງ, ການອະທິບາຍຄຳສັບ, ການນຳໃຊ້ຄຳສັບ, ໂຄງຮ່າງນິຕິກຳ, ການກຳນົດ ແລະ ຈັດລຽງປະກອບເນື້ອໃນໃຫ້ຄົບຖ້ວນສົມບູນ, ຈະແຈ້ງ, ຮັດກຸມ, ສອດຄ່ອງກັບກົດໝາຍ, ນິຕິກຳກ່ຽວຂ້ອງທີ່ໄດ້ປະກາດໃຊ້ແລ້ວ, ທັງສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ພາຍຫຼັງສຳເລັດກອງປະຊຸມ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມັງກອນ ກຸມພາ 2026 ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາເຫັນດີດ້ານຫຼັກການ, ຮັບຮອງເອົາຫຼາຍຫົວຂໍ້ສຳຄັນ ແລະ ໄດ້ແຈກຢາຍຫ້າເອກະສານ ເພື່ອໃຫ້ສະມາຊິກລັດຖະບານນຳໄປຄົ້ນຄວ້າ ແລະ ປະກອບຄຳເຫັນ. ສຳລັບວຽກງານຈຸດສຸມຂອງລັດຖະບານໃນເດືອນມີນາ 2026 ກອງປະຊຸມໄດ້ເນັ້ນໜັກບາງບັນຫາຄື ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເອົາໃຈໃສ່ຕິດຕາມຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ສະກັດກັ້ນ ແລະ ແກ້ໄຂບັນຫາຫຍໍ້ທໍ້ຕ່າງໆ ເປັນຕົ້ນ ອຸບັດຕິເຫດຕາມທ້ອງຖະໜົນ, ອັກຄີໄພ, ບັນຫາຢາເສບຕິດ, ກຸ່ມແກ້ງສະແກມເມີ, ການໃສ່ຮ້າຍປ້າຍສີການຈັດຕັ້ງ ແລະ ການນຳພັກລັດ ຜ່ານສື່ສັງຄົມອອນລາຍ ແລະ ອື່ນໆ. ກະກຽມເນື້ອໃນລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ກະກຽມຄວາມພ້ອມຮອບດ້ານໃຫ້ແກ່ການຈັດກອງປະຊຸມສະໄໝສາມັນຄັ້ງປະຖົມມະລຶກຂອງລັດຖະບານຊຸດທີ 10. ສືບຕໍ່ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະການປະຕິບັດມາດຕະການຂອງຄະນະສະເພາະກິດ 19. ໃຫ້ບັນດາກະຊວງ, ອົງການ ແລະ ທ້ອງຖິ່ນ ປະເມີນການຈັດຕັ້ງປະຕິບັດນະໂຍບາຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສືບຕໍ່ຍູ້ບັນດາໂຄງການພັດທະນາດ້ານພະລັງງານໄຟຟ້າສະອາດ ແລະ ພະລັງງານທາງເລືອກ, ໂຄງການສາຍສົ່ງເຊື່ອມຕໍ່ລາວ-ຈີນ, ລາວ-ຫວຽດນາມ, ເຊື່ອມຕໍ່ພາຍໃນປະເທດ. ຄຸ້ມຄອງການຂຸດຄົ້ນປຸງແຕ່ງແຮ່ທາດໃຫ້ເຂັ້ມງວດ, ສົ່ງເສີມການປຸງແຕ່ງ ແລະ ຜະລິດຕະພັນສຳລັບແຮ່ທາດ ທີ່ສາມາດສ້າງມູນຄ່າເພີ່ມກ່ອນສົ່ງອອກຈຳໜ່າຍ. ສືບຕໍ່ຕິດຕາມສະພາບການເໜັງຕີງຂອງລາຄາສິນຄ້າໃນທ້ອງຕະຫຼາດໃຫ້ເປັນປົກກະຕິ, ແກ້ໄຂບັນຫາໝູລົ້ນຕະຫຼາດ, ແກ້ໄຂບັນຫາດິນຍຸບຜ່ານມາ, ໂດຍໃຫ້ສືບຕໍ່ປະເມີນສາເຫດ ແລະ ແກ້ໄຂຕາມທິດຊີ້ນຳຂອງກົມການເມືອງສູນກາງພັກ. ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີຢູ່ແລ້ວ ໃຫ້ໄປຕາມທິດທັນສະໄໝ, ຮີບຮ້ອນປັບປຸງຮ່າງມະຕິວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດຫັນເກັບລາຍຮັບເປັນທັນສະໄໝ ທີ່ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 2025 ໄດ້ຊີ້ນຳຜ່ານມາໃຫ້ສຳເລັດໄວ. ພ້ອມນີ້ ສືບຕໍ່ປັບປຸງກໍ່ສ້າງບັນດາເສັ້ນທາງ ແລະ ຂົວຕ່າງໆ ດ້ວຍທຶນທີ່ມີແລ້ວໃຫ້ສຳເລັດຕາມແຜນກຳນົດ, ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງເສັ້ນທາງໃນໄລຍະໃໝ່, ເອົາໃຈໃສ່ຕິດຕາມສະພາບການ ແລະ ສະກັດກັ້ນບັນຫາໄຟໄໝ້ລາມປ່າແຕ່ຫົວທີ, ຍົກລະດັບດ້ານປະລິມານ ແລະ ຄຸນນະພາບຂອງວຽກງານພັດທະນາການສຶກສາ, ການຄົ້ນຄວ້າວິທະຍາສາດ ແລະ ການກິລາ, ສືບຕໍ່ປັບປຸງໂຄງລ່າງພື້ນຖານສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ສືບຕໍ່ປັບປຸງຄຸນນະພາບການບໍລິການສາທາລະນະສຸກ ແລະ ສຸມໃສ່ຈັດຕັ້ງຜັນຂະຫຍາຍຜົນຂອງກອງປະຊຸມສຸດຍອດຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນຸພາກພື້ນໃຫ້ເປັນຮູບປະທຳຫຼາຍຂຶ້ນ. ຍົກສູງບົດບາດການນຳພາເຂັ້ມແຂງຂອງພັກ ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນໂອກາດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຕໍ່ບົດບາດການນຳພາຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ລວມມີຫ້າດ້ານ ເປັນຕົ້ນ ບົດບາດການນຳພາທີ່ເຂັ້ມແຂງໃນການກຳອຳນາດຂອງພັກ, ບົດບາດການນຳພາທີ່ເຂັ້ມແຂງໃນການເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ບົດບາດການນຳພາທີ່ເຂັ້ມແຂງໃນການນຳພາທົ່ວສັງຄົມ, ພັກນຳພາທົ່ວສັງຄົມ ປະຕິບັດສອງໜ້າທີ່ຍຸດທະສາດ, ສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາ, ເອົາໃຈໃສ່ປັບປຸງການກຳອຳນາດຂອງພັກ ບົນພື້ນຖານຈິດໃຈຮັບໃຊ້ປະຊາຊົນ ແລະ ເພື່ອການພັດທະນາຢ່າງແທ້ຈິງ, ບົດບາດການນຳພາທີ່ເຂັ້ມແຂງໃນດ້ານລະບຽບວິໄນ ແລະ ຄວາມເປັນແບບຢ່າງນຳໜ້າຂອງພັກ ແລະ ບົດບາດການນຳພາທີ່ເຂັ້ມແຂງໃນພາລະກິດປະຕິວັດ, ແນໃສ່ບັນລຸອຸດົມການ ກໍຄືຈຸດໝາຍສັງຄົມນິຍົມທີ່ພັກ ແລະ ປະຊາຊົນເຮົາໄດ້ເລືອກເອົາໄວ້ແລ້ວ. ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນີ້ແມ່ນເສັ້ນທາງການພັດທະນາຊາດລາວຍຸກໃໝ່, ສືບຕໍ່ສ້າງພື້ນຖານເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ໂດຍສູ້ຊົນເອົາເສດຖະກິດຂອງລາວອອກຈາກລະບອບເສດຖະກິດທີ່ເຕັມໄປດ້ວຍການເພິ່ງພາ ແລະ ເອື່ອຍອີງ ໃຫ້ກາຍເປັນເຈົ້າຕົນເອງຢ່າງມີບາດກ້າວເດີນທີ່ໜັກແໜ້ນ, ປັບປຸງ, ພັດທະນາ ແລະ ຍົກລະດັບກົນໄກເສດຖະກິດຕະຫຼາດຢູ່ປະເທດເຮົາ ໃຫ້ຖືກຕາມທິດສັງຄົມນິຍົມ, ສາມາດເຊື່ອມໂຍງເຂົ້າກັບເສດຖະກິດພາກພື້ນ ແລະ ສາກົນ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ເປັນການຢືນຢັນ ແລະ ຢ້ຳຄືນກ່ຽວກັບການບູລະນະເສັ້ນທາງກ້າວເດີນ ກໍຄືໄລຍະທາງຂອງການປະຕິວັດລາວ ພາຍໃຕ້ການນຳພາຂອງພັກ, ສ້າງ ແລະ ຍົກລະດັບບັນດາປະຖົມປັດໄຈໃຫ້ແກ່ການກ້າວຂຶ້ນສູ່ສັງຄົມນິຍົມທີ່ມີໃນປັດຈຸບັນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນໃຫ້ສົມບູນຍິ່ງຂຶ້ນ ແລະ ກ້າວຂຶ້ນສູ່ສັງຄົມນິຍົມ, ເປັນການຢ້ຳຕື່ມອີກຢ່າງໜັກແໜ້ນ ແລະ ຊັດເຈນວ່າ ພາລະກິດປະຕິວັດຂອງພັກເຮົາ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ ແມ່ນຈຸດໝາຍທີ່ບໍ່ອາດຕ່າວປີ້ນ, ແມ່ນອຸດົມການທີ່ບໍ່ປ່ຽນແປງຂອງພັກເຮົາ. ສຳລັບໃນ 5 ປີຕໍ່ໜ້າ 2026 ຫາ 2030 ສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕ ໄດ້ຮັບການປົກປັກຮັກສາໄວ້ໄດ້ຢ່າງໝັ້ນຄົງ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ GDP ເພີ່ມຂຶ້ນສະເລ່ຍ 6% ຕໍ່ປີຂຶ້ນໄປ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຄື່ອນໄຫວການຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດສາກົນ ແລະ ສືບຕໍ່ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ຕໍ່ທີ່ອົງການກາແດງແຫ່ງຊາດລາວໄດ້ຈັດກອງປະຊຸມສະຫຼຸບວຽກງານກາແດງປະຈຳປີ 2025 ແລະ ວາງທິດທາງແຜນການຈຸດສຸມໃນປີ 2026. ກອງປະຊຸມປະຈຳປີຂອງອົງການກາແດງແຫ່ງຊາດ ຈັດຂຶ້ນວັນທີ 26 ກຸມພາ ທີ່ສູນຝຶກອົບຮົມ ແລະ ການຮ່ວມມືສາກົນ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ກອງປະຊຸມຄັ້ງນີ້ໄດ້ຕີລາຄາສະພາບການຈັດຕັ້ງປະຕິບັດວຽກງານກາແດງໃນໄລຍະ 1 ປີຜ່ານມາໃຫ້ເລິກເຊິ່ງ, ເພື່ອຊອກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ ແລະ ຂໍ້ຄົງຄ້າງ, ສາເຫດ ແລະ ວິທີການໃນການແກ້ໄຂ ບົນພື້ນຖານຄວາມເປັນເອກະພາບທາງດ້ານທັດສະນະ, ແນວຄິດ ແລະ ຮັບຮອງເອົາທິດທາງແຜນການໃນການຈັດຕັ້ງປະຕິບັດປີ 2026. ຜ່ານມາອົງການກາແດງແຫ່ງຊາດໄດ້ຕັ້ງໜ້າຈັດຕັ້ງປະຕິບັດແຜນພັດທະນາວຽກງານກາແດງດ້ວຍຄວາມເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ສາມາດຍາດໄດ້ຜົນສຳເລັດຕາມຄາດໝາຍທີ່ວາງໄວ້. ພະນັກງານມີຄວາມອຸ່ນອຽງທຸ່ນທ່ຽງ, ມີຄວາມສາມັກຄີ, ມີຄວາມຫ້າວຫັນປະຕິບັດວຽກງານຢ່າງມີຄວາມຮັບຜິດຊອບ, ພະຍາຍາມປຸກລະດົມຂົນຂວາຍເລືອດໃຫ້ພຽງພໍ, ປອດໄພ ແລະ ຕອບສະໜອງຕາມຄວາມຕ້ອງການຂອງສັງຄົມ. ການຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກໄພພິບັດ, ຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດໃນເຂດຫ່າງໄກສອກຫຼີກ, ການກູ້ໄພສຸກເສີນຕໍ່ຜູ້ປະສົບໄພ, ການຊ່ວຍເຫຼືອຄົນເຈັບອຸບັດຕິເຫດທາງຖະໜົນ, ວຽກງານນ້ຳ, ສຸຂາພິບານ, ໂພຊະນາການ, ການປະຖົມພະຍາບານ, ການຕອບໂຕ້ພະຍາດລະບາດ, ເຊິ່ງໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດໃນຂອບເຂດທົ່ວປະເທດ ແລະ ໄດ້ເຮັດໃຫ້ວຽກງານອົງການກາແດງແຫ່ງຊາດລາວ, ອົງການກາແດງທ້ອງຖິ່ນ ໄດ້ຮັບການຍົກລະດັບຖານະບົດບາດເທົ່າກັບບັນດາກະຊວງ ແລະ ບັນດາພະແນກການຢູ່ຂັ້ນທ້ອງຖິ່ນ. ນອກນັ້ນຍັງໄດ້ຈັດຕັ້ງປະຕິບັດດຳລັດວ່າດ້ວຍກອງທຶນສຸກເສີນ ແລະ ກອງທຶນເລືອດ ທີ່ໄດ້ຖືກຮັບຮອງຈາກລັດຖະບານ ແລະ ປະກາດໃຊ້. ພ້ອມກັນນີ້, ກອງປະຊຸມໄດ້ຄົ້ນຄວ້າ ແລະ ຮັບຟັງບົດຮຽນໃນການຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ບາງແຂວງ, ບົດຮຽນໃນການສົ່ງເສີມສຸຂະພາບຊຸມຊົນ, ການຄຸ້ມຄອງອາສາສະໝັກໃນວຽກງານກູ້ໄພສຸກເສີນ, ບົດຮຽນການປຸກລະດົມຂົນຂວາຍບໍລິຈາກເລືອດ, ບົດຮຽນການຂົນຂວາຍແຫຼ່ງທຶນ ເພື່ອຊ່ວຍພັດທະນາອົງການກາແດງແຫ່ງຊາດລາວ ໃຫ້ກາຍເປັນອົງການທີ່ເຂັ້ມແຂງ, ສາມາດປະຕິບັດວຽກງານຊ່ວຍເຫຼືອມະນຸດສະທຳທີ່ມີການເຂົ້າຮ່ວມຂອງສັງຄົມດ້ວຍຄວາມສະໝັກໃຈຢ່າງກວ້າງຂວາງ ແລະ ມີປະສິດທິຜົນ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ອົງການກາແດງແຫ່ງຊາດຕ້ອງໄດ້ເອົາໃຈໃສ່ ແລະ ເພີ່ມທະວີຢ່າງຮອບດ້ານ ໃຫ້ກາຍເປັນອົງການທີ່ເຂັ້ມແຂງ, ສາມາດປະຕິບັດໄດ້ວຽກງານຊ່ວຍເຫຼືອມະນຸດສະທຳທີ່ມີການເຂົ້າຮ່ວມຂອງສັງຄົມດ້ວຍຄວາມສະໝັກໃຈຢ່າງກວ້າງຂວາງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໂອ້ລົມຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກາແດງທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ໃນວັນທີ 26 ກຸມພານີ້. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຈັດຕັ້ງປະຕິບັດຂອງອົງການກາແດງແຫ່ງຊາດໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ອົງການກາແດງແຫ່ງຊາດຕ້ອງໄດ້ເອົາໃຈໃສ່ ແລະ ເພີ່ມທະວີການນຳຢ່າງຮອບດ້ານ ຄື ຄະນະອົງການກາແດງແຫ່ງຊາດລາວແຕ່ລະຂັ້ນຕ້ອງສືບຕໍ່ ແລະ ເປັນເຈົ້າການນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄວາມຮັບຮູ້, ເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເຂົ້າສູ່ຊີວິດຕົວຈິງ ໃນການປະຕິບັດວຽກງານໜ້າທີ່ຂອງຕົນ, ກໍຄືທິດທາງແຜນການ ແລະ ບັນດາຄາດໝາຍສູ້ຊົນຂອງອົງການກາແດງແຫ່ງຊາດທີ່ວາງໄວ້. ເອົາໃຈໃສ່ພັດທະນາວຽກງານວິຊາສະເພາະຂອງອົງການກາແດງແຫ່ງຊາດລາວໃຫ້ມີຄວາມເຂັ້ມແຂງ, ໂດຍສະເພາະແມ່ນການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານຢູ່ຊຸມຊົນ, ວຽກງານຫຼຸດຜ່ອນຄວາມສ່ຽງ ແລະ ຕອບໂຕ້ໄພພິບັດ, ການຊ່ວຍກູ້ໄພສຸກເສີນ, ເຊິ່ງແມ່ນວຽກງານມະນຸດສະທຳທີ່ສຳຄັນທີ່ສຸດ ແລະ ແມ່ນສິດທິພື້ນຖານຂອງມະນຸດທີ່ຈະຕ້ອງໄດ້ຮັບການເອົາໃຈໃສ່ເບິ່ງແຍງ. ການເຄື່ອນໄຫວວຽກງານກາແດງກໍຕ້ອງໄດ້ຮັບປະກັນໃຫ້ມີງົບປະມານ ໃຫ້ສາມາດເຄື່ອນໄຫວຕາມພາລະບົດບາດຂອງອົງການກາແດງແຫ່ງຊາດລາວ, ໂດຍໃຫ້ສົມທົບກັບບັນດາພາກສ່ວນຂະແໜງການທີ່ກ່ຽວຂ້ອງ ໃນການຈັດສັນງົບປະມານທີ່ຈຳເປັນ ເພື່ອສາມາດຊ່ວຍເຫຼືອຮີບດ່ວນທາງດ້ານວັດຖຸ ແລະ ຈິດໃຈຂັ້ນພື້ນຖານ ໃຫ້ແກ່ຜູ້ໄດ້ຮັບຜົນກະທົບຈາກໄພພິບັດ. ຜູ້ເຈັບເປັນ, ຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດ, ກຳພ້າກຳພອຍ, ຄົນພິການ, ລວມທັງແມ່ຍິງ, ເດັກນ້ອຍ ແລະ ຜູ້ທີ່ຢູ່ຫ່າງໄກສອກຫຼີກ. ວຽກງານປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນ ແມ່ນເປັນວຽກທີ່ສຳຄັນ ແລະ ຂາດບໍ່ໄດ້ຢູ່ໃນສັງຄົມ. ຖ້າບໍ່ມີເລືອດພຽງພໍ ກໍບໍ່ສາມາດຊ່ວຍເຫຼືອກອບກູ້ຊີວິດຂອງຄົນເຈັບທີ່ຕ້ອງການເລືອດ. ສະນັ້ນ, ທຸກຂະແໜງການ, ທຸກການຈັດຕັ້ງ, ບຸກຄົນ, ນິຕິບຸກຄົນ, ທຸກຊັ້ນຄົນໃນທົ່ວສັງຄົມ ຈະຕ້ອງໄດ້ເປັນເຈົ້າການຮ່ວມກັນໂຄສະນາ, ປຸກລະດົມຂົນຂວາຍ ໃຫ້ມີຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນ ໃຫ້ນັບມື້ນັບຫຼາຍຂຶ້ນ, ປຸກຈິດສຳນຶກໃຫ້ເຍົາວະຊົນ, ຊາວໜຸ່ມໃຫ້ຮັບຮູ້ເຂົ້າໃຈ ແລະ ເຫັນໄດ້ເຖິງຄວາມສຳຄັນຂອງການບໍລິຈາກເລືອດແບບສະໝັກໃຈ ແລະ ສາມາດສະໜອງໃຫ້ແກ່ຄົນເຈັບທີ່ຕ້ອງການເລືອດໃຫ້ພຽງພໍ ແລະ ໃຫ້ບັນລຸຕາມຄາດໝາຍແຜນການທີ່ວາງໄວ້ໃນແຕ່ລະປີ. ສືບຕໍ່ເສີມຂະຫຍາຍການພົວພັນ ແລະ ການຮ່ວມມືກັບສາກົນໃຫ້ກວ້າງຂວາງ ແລະ ຫຼາຍຂຶ້ນກວ່າເກົ່າ, ໂດຍສະເພາະກັບອົງການກາແດງຂອງປະເທດເພື່ອນມິດຍຸດທະສາດ, ບັນດາອົງການກາແດງຕ່າງປະເທດ ແລະ ອົງການຈັດຕັ້ງສາກົນຕ່າງໆ ເພື່ອຂົນຂວາຍ, ຍາດແຍ່ງການຊ່ວຍເຫຼືອຕາມລະບຽບຫຼັກການ ແລະ ຕາມທິດທາງນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ, ເພື່ອສ້າງເງື່ອນໄຂໃຫ້ແກ່ການພັດທະນາອົງການກາແດງແຫ່ງຊາດລາວ ໃຫ້ມີຄວາມເຂັ້ມແຂງ ແລະ ສາມາດປະຕິບັດໄດ້ຕາມພາລະບົດບາດໃນກ້າວໜ້າວຽກຢ່າງມີປະສິດທິພາບ, ປະສິດທິຜົນ. ເບິ່ງຈາກບົດບາດພາລະໜ້າທີ່ຂອງເພິ່ນນີ້ ຖືວ່າໜັກໜ່ວງສົມຄວນເດ້ ອົງການກາແດງເນາະ ເປັນຝ່າຍທີ່ຍື່ນມືໃຫ້ການຊ່ວຍເຫຼືອເວລາເກີດໄພພິບັດ. ພ້ອມດຽວກັນນັ້ນກໍເພື່ອຊ່ວຍຊີວິດຂອງຄົນເຮົາເຊັ່ນດຽວກັນ. ເຈົ້າ, ໂດຍສະເພາະການລະດົມການບໍລິຈາກເລືອດນີ້ແຫຼະ ເພິ່ນກໍມີເປົ້າໝາຍຂອງເພິ່ນໃນແຕ່ລະປີເນາະ. ເພາະວ່າເລືອດນີ້ເປັນສິ່ງທີ່ເຮົາບໍ່ສາມາດຜະລິດໄດ້ເນາະ ເຈົ້າ ຕ້ອງຈາກຄົນສູ່ຄົນ. ເຮົາມາຕໍ່ທີ່ງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວ ປີ 2026 ເຊິ່ງງານຄັ້ງນີ້ນີ້ຈະເປັນບ່ອນທົດສອບຄວາມສາມາດ ແລະ ເປັນເວທີແຫ່ງການສະເໜີເຖິງພະລັງຂອງຫົວໜ່ວຍທຸລະກິດພາຍໃນ ເພື່ອຈະຮັບຮອງເອົາທິດທາງນະໂຍບາຍໃໝ່ທີ່ຈະຖືກຮັບຮອງໃນສະພາແຫ່ງຊາດໃນຕໍ່ໜ້າ. ງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວ ຈັດຂຶ້ນໂດຍການຮ່ວມມືກັນລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ສະມາຄົມສົ່ງເສີມ SME ລາວ, ສະມາຄົມສົ່ງເສີມຜະລິດຕະພັນລາວ, ໂຄງການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອຮັບມືກັບຜົນກະທົບ ແລະ ຟື້ນຟູຈາກໂຄວິດ-19 ທີ່ໄດ້ຮັບເງິນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ, ທະນາຄານສົ່ງເສີມກະສິກຳ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ເຊິ່ງໃຫ້ກຽດເຂົ້າຮ່ວມງານມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີທ່ານນາງ ອາລີວົງ ໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນພິທີ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວເປີດພິທີຢ່າງເປັນທາງການ, ເຊິ່ງງານຄັ້ງນີ້ເປັນການນຳເອົາສິນຄ້າມາວາງສະແດງຈຳໜ່າຍຕາມປະເພນີ, ທັງເປັນຂີດໝາຍແຫ່ງການຫັນປ່ຽນຍຸດທະສາດທີ່ສຳຄັນ, ເປັນການເລີ່ມຕົ້ນຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຂອງລັດຖະບານ ໃຫ້ເກີດເປັນຮູບປະທຳໃນພາກຕົວຈິງ. ງານຄັ້ງນີ້ຈະເປັນບ່ອນທົດສອບຄວາມອາດສາມາດ ແລະ ເປັນເວທີສະແດງພະລັງຂອງຫົວໜ່ວຍທຸລະກິດພາຍໃນ ໃນການຮັບຮອງເອົາທິດທາງນະໂຍບາຍໃໝ່ ທີ່ຈະຖືກຮັບຮອງໃນກອງປະຊຸມສະພາແຫ່ງຊາດໃນຕໍ່ໜ້າ. ສຳລັບງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວ ປີ 2026 ເປັນການສ້າງເວທີເພື່ອຍົກບົດບາດຄວາມສຳຄັນ, ສົ່ງເສີມໃຫ້ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວເຮົາ ໄດ້ມີໂອກາດສ້າງຄວາມເຂັ້ມແຂງຜ່ານງານວາງສະແດງລະດັບຊາດ, ຖືເປັນກຳລັງແຮງສຳຄັນໃນການຂັບເຄື່ອນການເຕີບໂຕເສດຖະກິດຂອງລາວ ກວມເກືອບ 99 ສ່ວນຮ້ອຍຂອງທຸກຂົງເຂດການຜະລິດ ແລະ ບໍລິການຂອງວິສາຫະກິດທັງໝົດ ແລະ ມີບົດບາດສຳຄັນໃນການສ້າງວຽກເຮັດງານທຳ, ການພັດທະນາທຸລະກິດ ແລະ ນະວັດຕະກຳໃໝ່ໃນຂະບວນການຜະລິດ, ປຸງແຕ່ງ ແລະ ການຄ້າ. ງານດັ່ງກ່າວເປັນການເຕົ້າໂຮມຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈາກນະຄອນຫຼວງ ແລະ ບັນດາແຂວງໃນທົ່ວປະເທດ ຄັ້ງທຳອິດ ມານຳສະເໜີ ແລະ ໂຄສະນາຂໍ້ມູນຂ່າວສານການຜະລິດ, ການບໍລິການ ກໍຄືຜະລິດຕະພັນສິນຄ້າ ຜ່ານງານດັ່ງກ່າວ ເປັນການໂຄສະນາວາງສະແດງໃຫຍ່ລະດັບຊາດ ກໍຄືອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ, ຄວບຄູ່ກັບການສົ່ງເສີມໃຫ້ຫົວໜ່ວຍ ກໍຄືຜູ້ຜະລິດ, ຜູ້ບໍລິການ ໃຫ້ເຫັນເຖິງຄວາມຈຳເປັນ ແລະ ມີໂອກາດໃນການສື່ສານ ແລະ ເຂົ້າເຖິງຕະຫຼາດ ໂດຍຜ່ານການແລກປ່ຽນຄວາມຮູ້, ຂໍ້ມູນຂ່າວສານ, ການປັບປຸງມາດຕະຖານການຜະລິດ, ການຫຸ້ມຫໍ່ ກໍຄືການພັດທະນາຄຸນນະພາບສິນຄ້າ ແລະ ບໍລິການ, ເປີດຊ່ອງທາງການພັດທະນາ ແລະ ຮ່ວມມືທາງທຸລະກິດ, ຍາດແຍ່ງການລົງທຶນ ແລະ ການຄ້າ, ການເຂົ້າເຖິງແຫຼ່ງທຶນ, ກ້າວຂຶ້ນສູ່ການເຊື່ອມໂຍງກັບຕ່ອງໂສ້ການຜະລິດ ແລະ ສ້າງມູນຄ່າເພີ່ມໃນພາກພື້ນ ແລະ ສາກົນ, ທັງເປັນການອຳນວຍຄວາມສະດວກໃນການປຶກສາຫາລື, ໂດຍສະເພາະດ້ານນະໂຍບາຍລະຫວ່າງພາກລັດ ແລະ ເອກະຊົນ ໃນການສົ່ງເສີມ ແລະ ແກ້ໄຂບັນຫາທີ່ເປັນສິ່ງກີດຂວາງ, ເປັນພື້ນຖານໃຫ້ແກ່ການປັບປຸງນະໂຍບາຍໃຫ້ສອດຄ່ອງໃນຕໍ່ໜ້າ. ງານຄັ້ງນີ້ປະກອບມີຫ້ອງວາງສະແດງທັງໝົດ 250 ຫ້ອງ, ໃນນີ້ມີຫ້ອງວາງສະແດງ 20 ປີ ທີ່ສະແດງເຖິງວຽກງານຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຫ້ອງວາງສະແດງວຽກງານສູນກາງຊາວໜຸ່ມ, ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂອງບັນດາແຂວງ ແລະ ນະຄອນຫຼວງ 72 ຫ້ອງ, ສະມາຄົມນັກທຸລະກິດໜຸ່ມ 15 ຫ້ອງ, ຕາງໜ້າຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຫວຽດນາມ, ຈີນ ແລະ ໄທ 12 ຫ້ອງ, ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈາກສະມາຄົມສົ່ງເສີມ SME ລາວ 46 ຫ້ອງ, ພາກສ່ວນຕ່າງໆ ພ້ອມຜູ້ໃຫ້ການສະໜັບສະໜູນ 44 ຫ້ອງ. ພາຍໃນງານມີຫຼາຍກິດຈະກຳທີ່ໜ້າສົນໃຈ, ເຊິ່ງງານດັ່ງກ່າວຈະດຳເນີນໄປຮອດວັນທີ 1 ມີນາ 2026 ທີ່ສູນການຄ້າລາວໄອເຕັກ. ທ່ານຜູ້ຊົມ, ການຈັດງານວາງສະແດງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂອງລາວປະຈຳປີ 2026 ກໍເພື່ອສົ່ງເສີມບັນດາຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ ແລະ ກາງ ພາຍໃຕ້ຫົວຂໍ້ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດແບບທົ່ວເຖິງ. ການຈັດງານໃນຄັ້ງນີ້ເພື່ອເປັນການເຕົ້າໂຮມຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈາກນະຄອນຫຼວງ, ບັນດາແຂວງໃນທົ່ວປະເທດ ແລະ ຈາກຕ່າງປະເທດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ລາຊະອານາຈັກໄທ. ງານຄັ້ງນີ້ເປັນຄັ້ງທຳອິດທີ່ນຳມາສະເໜີ ແລະ ໂຄສະນາຂໍ້ມູນຂ່າວສານການຜະລິດ, ການບໍລິການ ກໍຄືຜະລິດຕະພັນສິນຄ້າ ຜ່ານງານວາງສະແດງໃຫຍ່ລະດັບຊາດ ກໍຄືອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ ເພື່ອເປັນການສົ່ງເສີມໃຫ້ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍຄືຜູ້ຜະລິດ, ຜູ້ບໍລິການ ໄດ້ເຫັນເຖິງຄວາມຈຳເປັນ ແລະ ໂອກາດໃນການສື່ສານ ແລະ ເຂົ້າເຖິງຕະຫຼາດ ຜ່ານການແລກປ່ຽນຄວາມຮູ້, ຂໍ້ມູນຂ່າວສານ, ການປັບປຸງມາດຕະຖານການຜະລິດ, ການຫຸ້ມຫໍ່ ກໍຄືພັດທະນາຄຸນນະພາບສິນຄ້າ ແລະ ການບໍລິການ, ການຈັດຫ້ອງວາງສະແດງຂອງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ປະກອບມີທັງໝົດ 250 ບູດ, ໜຶ່ງໃນນັ້ນມີບໍລິສັດຈຳປາມາເກັດ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງຈຳໜ່າຍ. ທ່ານນາງ ພັນລະນີ ຄຳຜຸຍ ຜູ້ອຳນວຍການບໍລິສັດຈຳປາມາເກັດ ທັງເປັນຮອງປະທານສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການຈັດງານນີ້ແມ່ນເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ຈຸດປະສົງຂອງງານນີ້ເນາະ ກໍແມ່ນເພື່ອວ່າເປັນການສົ່ງເສີມຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງຂອງປີ 2026 ພາຍໃຕ້ຫົວຂໍ້ກ່ຽວກັບການເປີດໂອກາດເຊື່ອມໂຍງທຸລະກິດສິນຄ້າແປຮູບເນາະ ແລ້ວກະການທ່ອງທ່ຽວ. ສະນັ້ນ ຂ້າພະເຈົ້າຄິດວ່າທາງບໍລິສັດຂອງພວກເຮົາເນາະ ຈຳປາມາເກັດ ແລ້ວກະຈຳປານູຊາຣາເທຣດດິ້ງ ມີຄວາມຍິນດີ ແລະກະໃນການຮ່ວມງານໃນຄັ້ງນີ້ ເພື່ອສົ່ງເສີມການກະສິກຳຢູ່ໃນບ້ານເຮົາໃຫ້ເຂັ້ມແຂງ ແລ້ວກະເຮັດໃຫ້ພວກເຮົາໄດ້ມີການເຊີງທ່ອງທ່ຽວອະນຸລັກທຳມະຊາດ. ທັງນີ້ເພື່ອເປັນການເປີດຊ່ອງທາງການພັດທະນາ ແລະ ຮ່ວມມືທາງທຸລະກິດ, ຍາດແຍ່ງການລົງທຶນ ແລະ ການຄ້າ, ການເຂົ້າເຖິງແຫຼ່ງທຶນ, ກ້າວຂຶ້ນສູ່ການເຊື່ອມໂຍງກັບຕ່ອງໂສ້ການຜະລິດ ແລະ ສ້າງມູນຄ່າເພີ່ມໃນພາກພື້ນ ແລະ ສາກົນ. ຂ້າພະເຈົ້າຄິດວ່າໃນປະເທດລາວເອງເນາະ ກໍມີຄວາມທ່າແຮງໃນການເລື່ອງຂອງກະສິກຳຢູ່ແລ້ວ. ສະນັ້ນ ເຮົາຈະຕ້ອງສົ່ງເສີມສິນຄ້າເລື່ອງຂອງຜັກ ເພື່ອຜັກສະອາດ ແລ້ວກໍເວົ້າເລື່ອງຂອງໝາກໄມ້ທີ່ວ່າປອດສານພິດເນາະ ໃຫ້ທັງຜູ້ບໍລິໂພກເນາະ ພາຍໃນ ແລະ ຕ່າງປະເທດຫັ້ນ ໃຫ້ມີການຊົມໃຊ້ ແລ້ວກະເຂົາເອີ້ນວ່າໄດ້ຮັບຄຸນນະພາບຂອງສິນຄ້າໄດ້ຫຼາຍທີ່ສຸດ. ຂ້າພະເຈົ້າຄິດວ່າມັນກໍຈະເປັນການສົ່ງເສີມສິນຄ້າພາຍໃນອອກໄປສູ່ສາຍຕາຂອງສາກົນຫຼາຍຂຶ້ນເນາະ ເພາະວ່າຕອນນີ້ພວກເຮົາກໍມີເລື່ອງຂອງຄວບຄຸມຂອງຄຸນນະພາບ ແລ້ວກະຮັບປະກັນເລື່ອງຂອງປະລິມານ ໃຫ້ມີການ ເຂົາເອີ້ນວ່າຮັບຮອງໃນການສົ່ງອອກໃນອະນາຄົດ. ບໍລິສັດເອງຂອງພວກເຮົາເນາະ ນອກຈາກເຮັດການຜະລິດແລ້ວ ພວກເຮົາຍັງສົ່ງເສີມ ເຂົາເອີ້ນວ່າການຫຸ້ມຫໍ່ໃຫ້ໄດ້ມາດຕະຖານເນາະ ແລ້ວກະຜ່ານ ອຢ ເນາະ ພາຍໃນ ແລະກະຕ່າງປະເທດ ໃຫ້ ເຂົາເອີ້ນວ່າຜ່ານມາດຕະຖານສາກົນ ເພື່ອໄດ້ສົ່ງອອກໃນອະນາຄົດ. ນອກຈາກນັ້ນເນາະ ບໍລິສັດພວກເຮົາອີກໃນຂະແໜງການ ພະແນກໜຶ່ງເນາະ ກໍຄືເວົ້າເລື່ອງຂອງການນຳເຂົ້າສິນຄ້າພາຍໃນຕ່າງປະເທດເນາະ. ພວກເຮົາເອງກໍໄດ້ນຳເຂົ້າສິນຄ້າຈາກປະເທດອິນໂດເນເຊຍເນາະ ໃນການຈຳໜ່າຍຢູ່ໃນ ໃຫ້ຄົນລາວໄດ້ຮູ້ຈັກກັບ ຜະລິດຕະພັນຂອງອິນໂດເນເຊຍຫຼາຍຂຶ້ນເນາະ, ບໍ່ວ່າຈະລົດຊາດ, ບໍ່ວ່າຈະດ້ານທາງວັດທະນະທຳ, ພວກເຮົາກໍມີການແລກປ່ຽນ ແລ້ວກໍການສົ່ງເສີມຮຽນຮູ້ໃນການ ເຂົາເອີ້ນວ່າ ຕັ້ງແຕ່ເລີ່ມການຜະລິດ, ເລີ່ມແຕ່ການຫຸ້ມຫໍ່, ເລີ່ມການແຕ່ການເຮັດການຕະຫຼາດ ຫຼືວ່າໄດ້ຈຳໜ່າຍ ຫຼືວ່າສົ່ງອອກ. ສຳລັບບໍລິສັດຈຳປາມາເກັດ ແລະ ຈຳປານຸສັນທະລາເທຣດດິ້ງ ນອກຈາກສົ່ງເສີມການຜະລິດແນວພັນແລ້ວ, ທາງບໍລິສັດໄດ້ສົ່ງເສີມການປັບປຸງຜະລິດຕະພັນຢູ່ທາງພາຍໃນ ແລະ ຕ່າງປະເທດ ໃຫ້ໄດ້ມາດຕະຖານສາກົນ. ສຳລັບຜະລິດຕະພັນຂອງບໍລິສັດ ປະກອບມີຜັກປອດສານພິດ, ໝາກໄມ້ແປຮູບ ແລະ ຜະລິດຕະພັນອື່ນໆອີກ, ສົ່ງໃຫ້ຕະຫຼາດຢູ່ທັງພາຍໃນປະເທດ ແລະ ສົ່ງອອກສູ່ຕ່າງປະເທດ, ໂດຍສະເພາະແມ່ນບັນດາປະເທດສະມາຊິກອາຊຽນໃນອະນາຄົດ. ສ່ວນຜະລິດຕະພັນທີ່ນຳເຂົ້າກໍມີສິນຄ້າຈາກປະເທດອິນໂດເນເຊຍ. ງານວາງສະແດງໃນຄັ້ງນີ້ ເລີ່ມແຕ່ວັນທີ 25 ກຸມພາ ເຖິງວັນທີ 2 ມີນາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ຕໍ່ທີ່ສູນສະຖິຕິແຫ່ງຊາດໄດ້ສະຫຼຸບການປະຕິບັດວຽກງານສະຖິຕິແຫ່ງຊາດປະຈຳປີ 2025 ແລະ ວາງທິດທາງໃນປີ 2026 ພາຍໃຕ້ຫົວຂໍ້ ຍົກຄຸນນະພາບການຜະລິດເຜີຍແຜ່ຂໍ້ມູນສະຖິຕິ ເພື່ອການພັດທະນາເສດຖະກິດສັງຄົມທີ່ເຂັ້ມແຂງ, ທັນສະໄໝ, ສີຂຽວ ແລະ ຍືນຍົງ. ກອງປະຊຸມສະຫຼຸບວຽກງານສະຖິຕິແຫ່ງຊາດປະຈຳປີ 2025 ແລະ ທິດທາງແຜນການ 2026 ພາຍໃຕ້ຫົວຂໍ້ ຍົກສູງຄຸນນະພາບການຜະລິດ, ເຜີຍແຜ່ຂໍ້ມູນສະຖິຕິ ເພື່ອການພັດທະນາເສດຖະກິດສັງຄົມທີ່ເຂັ້ມແຂງ, ທັນສະໄໝ, ສີຂຽວ ແລະ ຍືນຍົງ. ກ່າວເປີດກອງປະຊຸມໂດຍທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ມີຜູ້ຕາງໜ້າຈາກກະຊວງ ແລະ ຂະແໜງການຕ່າງໆ, ບັນດາກົມພາຍໃນກະຊວງການເງິນ ແລະ ຜູ້ແທນຈາກ 18 ແຂວງທົ່ວປະເທດ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານສະຖິຕິໃນປີ 2025 ເປັນຕົ້ນ ການສ້າງຍຸດທະສາດການພັດທະນາລະບົບສະຖິຕິແຫ່ງຊາດ 2026 ຫາ 2035 ແລະ ວິໄສທັດຮອດປີ 2040, ການປັບປຸງກົດໝາຍວ່າດ້ວຍສະຖິຕິ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນພັດທະນາຂະແໜງການເງິນ 2026 ຫາ 2030 ແລະ ອື່ນໆ ທີ່ສາມາດປະຕິບັດຫຼາຍດ້ານ, ໂດຍຜູ້ເຂົ້າຮ່ວມພ້ອມກັນສຸມໃສ່ບາງບັນຫາທີ່ສຳຄັນເປັນຕົ້ນ ຍົກສູງຄຸນນະພາບ ແລະ ຄວາມທັນເວລາ, ເນັ້ນໃຫ້ຍົກສູງຄຸນນະພາບການເກັບກຳ, ການຜະລິດ ແລະ ເຜີຍແຜ່ຂໍ້ມູນສະຖິຕິທາງການໃຫ້ມີຄວາມຄົບຖ້ວນ, ຖືກຕ້ອງ ແລະ ທັນເວລາ, ເພື່ອເປັນບ່ອນອີງທີ່ໜັກແໜ້ນໃຫ້ແກ່ການວາງນະໂຍບາຍ ແລະ ການຕິດຕາມ, ປະເມີນຜົນການພັດທະນາປະເທດ, ການຫັນເປັນທັນສະໄໝ, ຊຸກຍູ້ການນຳໃຊ້ເຕັກໂນໂລຊີເຂົ້າໃນການສ້າງຖານຂໍ້ມູນໃຫຍ່ Big Data ແລະ ການເຊື່ອມໂຍງຖານຂໍ້ມູນລະຫວ່າງຂະແໜງການທ້ອງຖິ່ນໃຫ້ເປັນລະບົບດຽວກັນ, ພັດທະນາສະຖິຕິແບບໃໝ່, ໃຫ້ຄົ້ນຄວ້າ ແລະ ພັດທະນາປະເພດສະຖິຕິໃໝ່ ເປັນຕົ້ນແມ່ນ ສະຖິຕິສິ່ງແວດລ້ອມ, ສະຖິຕິຄວາມໝັ້ນຄົງ ແລະ ຖານຂໍ້ມູນທະບຽນຕ່າງໆ ທີ່ຕິດພັນກັບການຫັນເປັນທັນສະໄໝຂອງວຽກງານພາສີອາກອນ, ສ້າງບຸກຄະລາກອນທີ່ມີຈັນຍາບັນ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານມີຄວາມຈົງຮັກພັກດີ, ມີຈັນຍາບັນໃນອາຊີບ ແລະ ຮັບປະກັນຄວາມໂປ່ງໃສຂອງຕົວເລກສະຖິຕິ, ເພາະຂໍ້ມູນທີ່ຜິດພາດ ຈະນຳໄປສູ່ການຕັດສິນໃຈທີ່ຜິດທິດທາງ. ສຳລັບວຽກງານຈຸດສຸມແມ່ນເລັ່ງສະຫຼຸບ ແລະ ເຜີຍແຜ່ຜົນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ພ້ອມທັງກະກຽມດຳເນີນການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4 ໃນປີ 2026 ໃຫ້ສຳເລັດຕາມແຜນການ. ໃນວັນທີ 25 ກຸມພາ 2026 ທີ່ຜ່ານມາ, ກົມສື່ມວນຊົນຄະນະໂຄສະນາອົບຮົມສູນກາງພັກ ໄດ້ລົງເຄື່ອນໄຫວຈັດກິດຈະກຳຖາມຕອບ 3 ວັນປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ກິດຈະກຳຖາມຕອບ 3 ວັນປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ໄດ້ຈັດຢູ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ, ນຳພາຄະນະໂດຍທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນຄະນະໂຄສະນາອົບຮົມສູນກາງພັກ, ມີຄູອາຈານນ້ອງນັກສຶກສາເຂົ້າຮ່ວມ. ອາຈານ ພູທອນ ວົງສະກຸນ ຫົວໜ້າໜ່ວຍງານກິດຈະການນັກສຶກສາວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ໄດ້ກ່າວວ່າ, ວິທະຍາໄລເຕັກນິກວິຊາຊີບໄດ້ສ້າງຕັ້ງຂຶ້ນປີ 2002, ປັດຈຸບັນໄດ້ 24 ປີ, ຕັ້ງຢູ່ບ້ານຫ້ວຍຄຸນ ເມືອງບໍລິຄັນ ແຂວງບໍລິຄຳໄຊ. ໃນສົກຮຽນ 2002 ຫາ 2003 ມີຄູອາຈານ 14 ຄົນ, ໄດ້ຈັດການຮຽນການສອນຢູ່ທັງໝົດຫົກຫຼັກສູດ ໃນສີ່ຂະແໜງວິຊາ, ມີຫົກສາຂາວິຊາຊີບຄື ຂະແໜງກະສິກຳ, ປູກຝັງລ້ຽງສັດ, ຂະແໜງກໍ່ສ້າງ, ມີກໍ່ສ້າງເຄຫະສະຖານ, ສ ຊ່າງໄມ້ເຟີນີເຈີ, ຂະແໜງບໍລິຫານທຸລະກິດ ມີການບັນຊີ ແລະ ຂະແໜງການຫັດຖະກຳ ມີຕັດຫຍິບ. ມາໃນສົກຮຽນ 2025 ຫາ 2026 ມີຄູອາຈານທັງໝົດ 57 ຄົນ, ຍິງ 25 ຄົນ, ໄດ້ຈັດການຮຽນການສອນທັງໝົດ 29 ຫຼັກສູດ ໃນເຈັດຂະແໜງວິຊາ, ມີ 11 ສາຂາວິຊາຊີບ ຄື ຂະແໜງກະສິກຳປູກຝັງ, ຂະແໜງລ້ຽງສັດການປະມົງ, ຂະແໜງກໍ່ສ້າງ ຄື ກໍ່ສ້າງເຄຫະສະຖານ, ຊ່າງໄມ້ເຟີນີເຈີ, ຂະແໜງບໍລິຫານທຸລະກິດ ມີການບັນຊີ, ຂະແໜງຫັດຖະກຳ ຄື ຕັດຫຍິບ, ປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ, ຂະແໜງລົດຍົນ ມີເຕັກໂນໂລຊີລົດຍົນ, ຕົວຖັງ ແລະ ສີ, ຂະແໜງໄຟຟ້າມີສອງວິຊາຊີບ ຄື ໄຟຟ້າໃນອາຄານ ແລະ ໄຟຟ້າເຄື່ອງເຢັນ, ສ້າງນັກສຶກສາໄດ້ທັງໝົດ 21 ຮຸ່ນ, ມີນັກສຶກສາຈົບທັງໝົດ 9,300 ກວ່າຄົນ, ຍິງ 4,100 ກວ່າຄົນ. ໃນສົກຮຽນ 2025-2026 ມີນັກສຶກສາທັງໝົດ 744 ຄົນ, ເປັນຍິງ 316 ຄົນ, ເປັນນັກຮຽນສາມັນວິຊາຊີບຄູຂະໜານທັງໝົດ 441 ຄົນ, ຍິງ 228 ຄົນ. ການຈັດການຮຽນການສອນມີສາມຮູບແບບ ຄື ຮູບແບບດັ້ງເດີມເປັນການຮຽນການສອນແບບລາຍວິຊາ ແລະ ຫຼື ເອີ້ນວ່າເປັນໜ່ວຍກິດ, ຮູບແບບເອົານັກຮຽນເປັນໃຈກາງ ຫຼື ເອີ້ນວ່າເນັ້ນສະມັດຕະຖານ, ຮູບແບບຄວບຄູ່ ຫຼື ເອີ້ນວ່າ DCT, ການຮ່ວມມືພາຍໃນປະເທດດ້ານວິຊາການ MOU ຮວມທັງໝົດ 44 ແຫ່ງ ຄື ພາກລັດສອງແຫ່ງ, ພາກເອກະຊົນ 42 ແຫ່ງ, ການຮ່ວມມືກັບຕ່າງປະເທດມີຄື ວິທະຍາໄລຍັງການ, ມະຫາວິທະຍາໄລແມ່ໂຈ້ ປະເທດໄທ, ໂຄງການກັບຕ່າງປະເທດທີ່ມີການຮ່ວມມືລາວ-ຈີນ 210 ໂຄງການ ແລະ ໂຄງການລາຊະບູລີກູຟ. ພ້ອມນັ້ນ, ທ່ານນາງ ກອງບຸນ ສຸລິວົງ ໄດ້ເຜີຍແຜ່ເອກະສານສາມວັນປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໃຫ້ນັກສຶກສາໄດ້ຮັບຮູ້ ແລະ ເຂົ້າໃຈເຖິງວັນສຳຄັນດັ່ງກ່າວ. ຈາກນັ້ນໄດ້ມີກິດຈະກຳຖາມຕອບກ່ຽວກັບສາມວັນປະຫວັດສາດຂອງຊາດ ແລະ ໄດ້ມອບຂອງຂວັນໃຫ້ນັກສຶກສາທີ່ໄດ້ຕອບຄຳຖາມຖືກຕ້ອງ. ໄປຕໍ່ທີ່ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ໄດ້ສະຫຼຸບການສອບເສັງນັກຮຽນເກັ່ງຂັ້ນ ປ.5 ສົກຮຽນ 2025 ຫາ 2026. ວັນທີ 26 ກຸມພາ 2026 ທີ່ສະໂມສອນເມືອງໄຊທານີ ໄດ້ຈັດພິທີສະຫຼຸບການສອບເສັງນັກຮຽນເກັ່ງຂັ້ນ ປ.5 ທົ່ວເມືອງໄຊທານີ. ໃຫ້ກຽດເຂົ້າຮ່ວມມີທ່ານ ດາວອນ ສິມມາລະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊທານີ, ທ່ານ ຄຳເຫວີຍ ສິງຫາທຳ ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ມີຫົວໜ້າຫ້ອງການສຶກສາກິລາເມືອງ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງທົ່ວເມືອງໄຊທານີເຂົ້າຮ່ວມ. ການສອບເສັງສົກຮຽນ 2025-2026 ຂັ້ນ ປ.5 ທົ່ວເມືອງໄຊທານີ ມີໂຮງຮຽນປະຖົມ 103 ແຫ່ງ. ໃນການສອບເສັງນັກຮຽນເກັ່ງຂັ້ນ ປ.5 ທົ່ວເມືອງ ແມ່ນມີນັກຮຽນເຂົ້າຮ່ວມສອບເສັງທັງໝົດ 493 ຄົນ, ຍິງ 344 ຄົນ. ໃນນີ້ເຂົ້າສອບເສັງນັກຮຽນເກັ່ງວິຊາພາສາລາວ ມີທັງໝົດ 165 ຄົນ, ຍິງ 144 ຄົນ, ວິຊາຄະນິດສາດມີ 164 ຄົນ, ຍິງ 70 ຄົນ, ວິຊາວິທະຍາສາດ ແລະ ສິ່ງແວດລ້ອມ ມີ 164 ຄົນ, ຍິງ 130 ຄົນ. ໂດຍໄດ້ຈັດຕັ້ງການສອບເສັງໃນວັນທີ 30 ມັງກອນ 2026 ຜ່ານມາ. ການສອບເສັງຜູ້ໄດ້ຊະນະເລີດຄື ວິຊາວິທະຍາສາດ ແລະ ສິ່ງແວດລ້ອມ ແມ່ນທ້າວ ອານົນ ໄຊຍະລາດ, ວິຊາຄະນິດສາດ ແມ່ນທ້າວ ອະພິໄຊ ທອງມີໄຊ, ທັງສອງແມ່ນມາຈາກໂຮງຮຽນປະຖົມໄຊສົມພອນ. ສ່ວນວິຊາພາສາລາວ ແມ່ນນາງ ໄອຍະດາ ນະວະມານ ມາຈາກໂຮງຮຽນປະຖົມພູນສະຫວັນ ນາທົ່ມ. ຄັນຫຼານບໍ່ໄດ້ບົດຮຽນແນວໃດ ຫຼານກໍຊິຖາມນາຍຄູແນະນຳ ເວລາບໍ່ເຂົ້າໃຈຫຍັງ ແລ້ວກໍຊິແບບອະທິບາຍໃຫ້ເຮົາເຂົ້າໃຈ. ວິຊາຄະນິດສາດ. ມີຄວາມຮູ້ສຶກແນວໃດທີ່ເສັງໄດ້? ດີໃຈ. ຫຼານໄດ້ແບ່ງເວລາໃຫ້ເປັນການຮຽນຫຼາຍກວ່າການຫຼິ້ນໂທລະສັບ ແລະ ຫຼານໄດ້ໃຊ້ສື່ອອນລາຍເຂົ້າໃນການຮຽນຢ່າງເປັນປະໂຫຍດ. ເວລາຫຼານບໍ່ເຂົ້າໃຈ ຫຼານຈະຖາມນາຍຄູ ແລະ ບາງເທື່ອກໍຖາມອ້າຍໃນເວລາທີ່ຢູ່ເຮືອນ. ຫຼານເສັງໄດ້ອັນດັບໜຶ່ງຂອງເມືອງໄຊທານີ. ຫຼານມີຄວາມພາກພູມໃຈ ແລະ ດີໃຈຫຼາຍທີ່ຈະໄດ້ໄປຕໍ່ໃນຂັ້ນນະຄອນຫຼວງ. ຫຼານໄດ້ອັນດັບໜຶ່ງຂອງເມືອງໄຊທານີ ໃນວິຊາພາສາລາວ. ຄູຝຶກຫຼານແມ່ນຄູໄລພອນ ວົງໄຊ. ກ່ອນອື່ນໝົດ ຫຼານຂໍຂອບໃຈ ແລະ ຮູ້ບຸນຄຸນຕໍ່ກັບຄູທີ່ຝຶກຝົນອົບຮົມຫຼານຕະຫຼອດມາ ແລະ ທາງຄອບຄົວທີ່ຄອຍໃຫ້ກຳລັງໃຈ ແລະ ເອົາໃຈໃສ່ຢູ່ສະເໝີ. ຜົນສຳເລັດຄັ້ງນີ້ຂອງນັກສຶກສາຊັ້ນປະຖົມສຶກສາ ແມ່ນຄວາມເອົາໃຈໃສ່ໃນການຮ່ຳຮຽນຢ່າງຫ້າວຫັນ, ຜ່ານການຝຶກຝົນຕົນເອງຢ່າງສະໝ່ຳສະເໝີ, ຈົນສາມາດຜ່ານການສອບເສັງຄັ້ງນີ້, ໂດຍການມີສ່ວນຮ່ວມຂອງຜູ້ປົກຄອງກໍເປັນປັດໄຈຫຼັກໃນການໃຫ້ການສະໜັບສະໜູນໃຫ້ແກ່ລູກຫຼານ. ໂດຍ ກໍມີຄວາມຮູ້ສຶກດີໃຈ ເພາະວ່າເປັນຄົນຕ່າງແຂວງແດ່ນະ, ຫາກະຍ້າຍມາຢູ່ນະຄອນຫຼວງປະມານ 3 ປີນີ້ແຫຼະ. ລູກກະຮຽນເກັ່ງ, ເກັ່ງຂຶ້ນຫຼາຍກວ່າແຕ່ເກົ່າ. ສະໜັບສະໜູນທຸກຢ່າງເລີຍ, ລູກຢາກໄດ້ຫຍັງກະຊື້ໃຫ້, ຊື້ໃຫ້ທຸກຢ່າງເລີຍໃນການຮຽນ. ແລ້ວກະເມືອເຮືອນກະໃຫ້ເພິ່ນຄົ້ນຄວ້າເຕັມທີ່ຫັ້ນນະ, ວຽກເຮືອນກະໃຫ້ເຮັດໜ້ອຍໜຶ່ງ. ບັນດານັກຮຽນສາມາດຄວ້າໄດ້ຜົນສຳເລັດຄັ້ງນີ້ ເປັນການສ້າງຊື່ສຽງໃຫ້ຕົນເອງ, ຄອບຄົວ ແລະ ໂຮງຮຽນ, ທັງເປັນແບບຢ່າງໃຫ້ນັກຮຽນດ້ວຍກັນ, ເປັນແຮງບັນດານໃຈໃຫ້ນັກຮຽນຄົນອື່ນໆ ຕັ້ງໃຈຮຽນ ແລະ ພັດທະນາຕົນເອງ ເພື່ອອະນາຄົດທີ່ສົດໃສ. ສຳລັບນ້ອງໆທີ່ໄດ້ຜ່ານການສອບເສັງນັກຮຽນເກັ່ງ, ກາຍເປັນນັກຮຽນເກັ່ງຂັ້ນເມືອງຄັ້ງນີ້ ຈະໄດ້ເຂົ້າຮ່ວມການແຂ່ງຂັນນັກຮຽນເກັ່ງຂັ້ນ ປ.5 ໃນຂັ້ນນະຄອນຫຼວງວຽງຈັນ ທີ່ຈະໄຂຂຶ້ນໃນຕໍ່ໜ້າ. ທ່ານຜູ້ຊົມ, ແຂວງຫຼວງນ້ຳທາຈະຈັດຕັ້ງປະຕິບັດວັນໃຫ້ວັກຊີນກັນພະຍາດໂປລິໂອປີ 2026. ກອງປະຊຸມໄດ້ຍົກໃຫ້ເຫັນເຖິງຄວາມຈຳເປັນອັນຮີບດ່ວນ ເນື່ອງຈາກປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກວດພົບການລະບາດຂອງພະຍາດໂປລິໂອຄືນໃໝ່, ໂດຍລ່າສຸດໄດ້ພົບຜູ້ປ່ວຍໜຶ່ງກໍລະນີຢູ່ເມືອງຊົນນະບູລີ ແຂວງສະຫວັນນະເຂດ ແລະ ພົບເຊື້ອໃນເດັກທີ່ມີສຸຂະພາບແຂງແຮງອີກສອງຄົນ. ພະຍາດໂປລິໂອເປັນພະຍາດທີ່ອັນຕະລາຍ, ບໍ່ມີຢາປິ່ນປົວໃຫ້ຫາຍຂາດ ແລະ ສາມາດເຮັດໃຫ້ເດັກພິການລ່ອຍແຫຼວຕະຫຼອດຊີວິດ. ດັ່ງນັ້ນ, ການຈັດຕັ້ງຂະບວນການໃຫ້ວັກຊີນຈຶ່ງເປັນມາດຕະການດຽວທີ່ຈະຊ່ວຍສ້າງພູມຄຸ້ມກັນໃຫ້ແກ່ເດັກນ້ອຍ ແລະ ລູກຫຼານຂອງທ່ານໃຫ້ປອດໄພ. ສຳລັບການບໍລິການດ້ານສາທາລະນະສຸກທົ່ວເມືອງຫຼວງນ້ຳທາ ແມ່ນມີຄວາມພ້ອມຮອບດ້ານ, ເຊິ່ງປະກອບມີໂຮງໝໍຂັ້ນເມືອງໜຶ່ງແຫ່ງ, ໂຮງໝໍຂັ້ນແຂວງສາມແຫ່ງ ແລະ ສຸກສາລາຫົກແຫ່ງ, ເຊິ່ງຈະຮັບຜິດຊອບຄຸ້ມຄອງທັງໝົດ 78 ບ້ານ ແລະ ໄດ້ກຳນົດຈຸດໃຫ້ບໍລິການວັກຊີນທັງໝົດ 111 ຈຸດ ເພື່ອໃຫ້ບໍລິການແກ່ເດັກກຸ່ມເປົ້າໝາຍທີ່ມີອາຍຸລຸ່ມ 5 ປີ ກໍຄື 0 ຫາ 59 ເດືອນ. ທົ່ວເມືອງມີເດັກກຸ່ມເປົ້າໝາຍທັງໝົດຈຳນວນ 7,350 ຄົນ. ແຜນການຈັດຕັ້ງປະຕິບັດໃນຄັ້ງນີ້ແມ່ນຈະແບ່ງອອກເປັນສອງຮອບໃຫຍ່ຄື ຮອບທີ 1 ແມ່ນວັນທີ 2 ຫາ 11 ມີນາ 2026 ແລະ ຮອບທີ 2 ແມ່ນວັນທີ 23 ມີນາ ຫາ 1 ເມສາ 2026 ໂດຍເດັກນ້ອຍໃນເກນອາຍຸເປົ້າໝາຍທຸກຄົນຕ້ອງໄດ້ຮັບການຢອດວັກຊີນໂປລິໂອ BOPV ຈຳນວນສອງຢອດ. ທ່ານຜູ້ຊົມ, ເຖິງແມ່ນວ່າຈະເຄີຍໄດ້ຮັບວັກຊີນຮອບປົກກະຕິມາແລ້ວກໍຕາມ ແລະ ໃນບາງເຂດສ່ຽງ ຈະຍັງມີການໃຫ້ວັກຊີນປ້ອງກັນໝາກແດງ, ໝາກເຢຍ MR ຕື່ມອີກ ເພື່ອໃຫ້ບັນລຸຄາດໝາຍການປົກຄຸມວັກຊີນໃຫ້ໄດ້ຫຼາຍກວ່າ 95%. ທີມແພດໝໍຈະນຳໃຊ້ຍຸດທະສາດການສື່ສານ ແລະ ປຸກລະດົມຊຸມຊົນແບບແຈ້ງລ່ວງໜ້າກ່ອນ 7 ວັນ, ເຕືອນ 3 ວັນ ແລະ ຢືນຢັນ 1 ວັນກ່ອນລົງພື້ນທີ່ ໃນຮູບແບບການໃຫ້ບໍລິການ ຈະມີຢູ່ຈຸດຄົງທີ່ໃນຕອນເຊົ້າ ແລະ ລົງເຄື່ອນທີ່ແຕ່ລະຄົວເຮືອນແມ່ນຕອນບ່າຍ ເພື່ອຄົ້ນຫາເດັກນ້ອຍທີ່ຍັງຕົກຄ້າງໃນການທີ່ບໍ່ທັນໄດ້ຢາ, ພ້ອມທັງມີການໝາຍເລັບມືເພື່ອເປັນສັນຍະລັກ ແລະ ຕິດຕາມອາການພາຍຫຼັງຮັບວັກຊີນເປັນເວລາ 15 ຫາ 30 ນາທີ. ໃນຕອນທ້າຍ, ປະທານກອງປະຊຸມໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມແຮງຮ່ວມໃຈກັນ ເອົາໃຈໃສ່ໃນການປະສານງານ ແລະ ຄຸ້ມຄອງວັກຊີນໃຫ້ໄດ້ມາດຕະຖານລະບົບເຢັນ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງເດັກກຸ່ມເປົ້າໝາຍທຸກຄົນ ຈົ່ງໃຫ້ຄວາມຮ່ວມມື ແລະ ພາລູກຫຼານຂອງຕົນມາຮັບວັກຊີນຕາມວັນ ແລະ ເວລາທີ່ກຳນົດ ເພື່ອຮ່ວມກັນກຳຈັດພະຍາດໂປລິໂອໃຫ້ໝົດໄປຈາກເມືອງຫຼວງນ້ຳທາ ກໍຄືໃນຂອບເຂດທົ່ວປະເທດ. ມາຕໍ່ທີ່ກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ທົບທວນຄືນການຈັດຕັ້ງປະຕິບັດໂຄງການປົກປ້ອງສັງຄົມ ແລະ ສິດທິແຮງງານໃນຂະແໜງກະສິກຳອາຫານ ເພື່ອມຸ່ງເນັ້ນໃຫ້ສຳເລັດ 100% ໃນປີ 2026. ກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດກອງປະຊຸມທົບທວນການຈັດຕັ້ງປະຕິບັດວຽກງານໂຄງການປົກປ້ອງສັງຄົມ ແລະ ສິດທິຂອງແຮງງານໃນຂະແໜງກະສິກຳອາຫານ ໂດຍການເປັນປະທານຂອງທ່ານ ພົງສະຫວັນ ໄຊກູສີ ຫົວໜ້າກົມຄຸ້ມຄອງແຮງງານ. ກອງປະຊຸມຄັ້ງນີ້ມີບັນດາຄະນະພະແນກ, ຫົວໜ້າສູນ ແລະ ວິຊາການຈາກຂະແໜງການທີ່ກ່ຽວຂ້ອງທົ່ວປະເທດເຂົ້າຮ່ວມຢ່າງພ້ອມພຽງ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນຈາກອົງການອອກຟາມ ເຊິ່ງໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2022. ໃນປີ 2026 ນີ້ ຖືເປັນປີສຸດທ້າຍຂອງໂຄງການ, ໂດຍມີເປົ້າໝາຍຫຼັກໃນການປົກປ້ອງສິດທິແຮງງານໃນ 15 ແຂວງ, ກວມເອົາ 75 ຫົວໜ່ວຍແຮງງານ. ຈຸດປະສົງແມ່ນເພື່ອລົງເລິກຕິດຕາມຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງ ໃນຂະແໜງກະສິກຳອາຫານ, ເຊິ່ງເປັນກຸ່ມທີ່ມີຄວາມສ່ຽງຕໍ່ການຖືກເອົາລັດເອົາປຽບ, ໂດຍສະເພາະແມ່ນແຮງງານເພດຍິງ. ທ່ານ ພົງສະຫວັນ ໄຊໂກສີ ໄດ້ເນັ້ນໜັກໃຫ້ຮັບຮູ້ວ່າ ປັດຈຸບັນນີ້ກໍຍັງບໍ່ທັນມີນິຕິກຳສະເພາະສຳລັບແຮງງານກະສິກຳ, ແຕ່ວ່າພວກເຮົາກໍມີກົດໝາຍແຮງງານ ແລະ ດຳລັດຕ່າງໆທີ່ກ່ຽວຂ້ອງເປັນບ່ອນອີງ. ພ້ອມນີ້ ກົມຄຸ້ມຄອງແຮງງານກຳລັງຢູ່ໃນຂັ້ນຕອນສ້າງຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງແຮງງານໃນວຽກງານກະສິກຳ ເພື່ອສະເໜີໃຫ້ທ່ານລັດຖະມົນຕີຮັບຮອງໃນໄວໆນີ້ ເພື່ອເປົ້າໝາຍຄືບັນລຸ 100% ໃນປີມ້ວນທ້າຍນີ້. ທ່ານປະທານກອງປະຊຸມໄດ້ຊຸກຍູ້ໃຫ້ແຕ່ລະແຂວງເລັ່ງຈັດຕັ້ງປະຕິບັດວຽກງານທີ່ຍັງຄົງຄ້າງ ເປັນຕົ້ນແມ່ນການເຮັດສັນຍາແຮງງານລະຫວ່າງນາຍຈ້າງ ແລະ ຜູ້ອອກແຮງງານໃຫ້ຖືກຕ້ອງ, ການສ້າງກົດລະບຽບພາຍໃນ ແລະ ການກຳນົດແຮງງານຂັ້ນຕ່ຳ, ການແຕ່ງຕັ້ງພະນັກງານຮັບຜິດຊອບດ້ານຄວາມປອດໄພ ແລະ ສຸຂະພາບແຮງງານ, ການຊຸກຍູ້ໃຫ້ແຮງງານເຂົ້າເປັນສະມາຊິກປະກັນສັງຄົມ ແລະ ກວດສຸຂະພາບປະຈຳປີ. ກອງປະຊຸມຄັ້ງນີ້ຍັງເປັນເວທີໃຫ້ວິຊາການຈາກສູນກາງ ແລະ ທ້ອງຖິ່ນໄດ້ແລກປ່ຽນບົດຮຽນ, ຍົກຂຶ້ນມາທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ເພື່ອຮ່ວມກັນຊອກຫາວິທີແກ້ໄຂໃຫ້ສອດຄ່ອງກັບສະພາບຄວາມເປັນຈິງ, ແນໃສ່ຮັບປະກັນໃຫ້ຜູ້ອອກແຮງງານລາວໄດ້ຮັບການປົກປ້ອງສິດຢ່າງເຕັມສ່ວນ ແລະ ຍຸຕິທຳ. ທ່ານຜູ້ຊົມ, ເມື່ອເວົ້າເຖິງພຶດຕິກຳໃນການໃຊ້ລົດໃຊ້ຖະໜົນຂອງປະຊາຊົນລາວເຮົາປັດຈຸບັນນີ້ ຖືວ່າຍັງຖືເບົາໃນການສວມໝວກກັນກະທົບ ແລະ ກໍບໍ່ເຄົາລົບກົດຈະລາຈອນ. ເຈົ້າ. ເຊິ່ງທາງເຈົ້າໜ້າທີ່ເພິ່ນກໍໄດ້ເພີ່ມທະວີຄຸ້ມຄອງພຶດຕິກຳຂອງຜູ້ໃຊ້ລົດໃຊ້ຖະໜົນທາງຫຼວງໃຫ້ມີຄວາມປອດໄພ. ຕະຫຼອດໄລຍະຜ່ານມາ, ຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ໄດ້ຈັດຕັ້ງປະຕິບັດໂຄສະນາປູກຈິດສຳນຶກໃຫ້ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການນຳໃຊ້ທາງຫຼວງໃຫ້ມີຄວາມປອດໄພ, ພ້ອມທັງເຜີຍແຜ່ກົດໝາຍ, ກົດລະບຽບການຕ່າງໆ ກ່ຽວກັບການສັນຈອນຕາມທ້ອງຖະໜົນ ແລະ ໂຄສະນາເຜີຍແຜ່ຂໍ້ມູນຂ່າວສານຄວາມປອດໄພຜ່ານສື່ຕ່າງໆ ໃນຂອບເຂດທົ່ວປະເທດ. ແນໃສ່ຄຸ້ມຄອງພຶດຕິກຳຂອງຜູ້ໃຊ້ລົດໃຊ້ຖະໜົນໃຫ້ມີຄວາມປອດໄພ, ຫຼີກລ່ຽງການເກີດອຸບັດຕິເຫດຕາມທ້ອງຖະໜົນ, ກໍຄືບໍ່ໃຫ້ເກີດຜົນເສຍຫາຍທາງດ້ານຊີວິດ ແລະ ຊັບສິນຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. ພ້ອມນີ້, ຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຍັງໄດ້ກຳນົດໃຫ້ຜູ້ທີ່ຈະສອບເສັງໃບຂັບຂີ່ຍານພາຫະນະ ຕ້ອງໄດ້ຜ່ານໂຮງຮຽນສອນຂັບລົດ, ປັບປຸງມາດຕະການ ແລະ ຄຸນນະພາບຂອງໂຮງຮຽນສອນຂັບລົດ, ການສອບເສັງເອົາໃບຂັບຂີ່ຍານພາຫະນະ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ດ້ວຍລະບົບຄອມພິວເຕີ ແລະ ເຕັກໂນໂລຊີທີ່ທັນສະໄໝ, ສົມທົບກັບກົມຕຳຫຼວດຈະລາຈອນ ລົງຈັດຕັ້ງປະຕິບັດການກວດກາການຈະລາຈອນຕາມທາງຫຼວງ ເປັນຕົ້ນ ກວດກາຄວາມໄວ, ທາດເຫຼົ້າ, ການໃສ່ໝວກກັນກະທົບ ແລະ ການປະຕິບັດກົດຈະລາຈອນທາງບົກ. ພ້ອມນີ້ຍັງໄດ້ສົມທົບກັບອົງການສາກົນເພື່ອຄົນພິການ ແລະ ສະຖາບັນຄົ້ນຄວ້າວິທະຍາສາດການສຶກສາແຫ່ງຊາດ ສ້າງປຶ້ມແບບຮຽນຄວາມປອດໄພຕາມທ້ອງຖະໜົນ ເພື່ອບັນຈຸເຂົ້າໃນຫຼັກສູດການສິດສອນສຳລັບຊັ້ນປະຖົມສຶກສາປີທີ 1 ຫາປີທີ 5 ແລະ ສືບຕໍ່ສ້າງຫຼັກສູດຊັ້ນມັດທະຍົມຕົ້ນ ແລະ ປາຍ ໃຫ້ສຳເລັດໂດຍໄວ ເພື່ອປູກຈິດສຳນຶກດ້ານຄວາມປອດໄພຕາມທາງຫຼວງ ໃຫ້ແກ່ນັກຮຽນນັກສຶກສາໃນເຂດຕົວເມືອງ, ຊານເມືອງ ແລະ ເຂດຊົນນະບົດ. ນອກນັ້ນ, ຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຍັງໄດ້ສົ່ງເສີມໃຫ້ມີໜ່ວຍກູ້ໄພຊ່ວຍເຫຼືອສຸກເສີນຫຼັງເກີດອຸບັດຕິເຫດ, ເຊິ່ງໃນແຕ່ລະປີໄດ້ສົມທົບກັບກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ອົງການກາແດງແຫ່ງຊາດລາວ ແລະ ໂຮງໝໍມິດຕະພາບ ຈັດຝຶກອົບຮົມການຊ່ວຍເຫຼືອສຸກເສີນຫຼັງການເກີດອຸບັດຕິເຫດ ໃຫ້ແກ່ 43 ສະມາຄົມ ແລະ ອາສາກູ້ໄພ ເພື່ອປະຕິບັດຊ່ວຍເຫຼືອສຸກເສີນຫຼັງການເກີດອຸບັດຕິເຫດອີກດ້ວຍ. ຖ້າພວກເຮົາພ້ອມກັນປະຕິບັດກົດລະບຽບການຈະລາຈອນນີ້ ກໍຄືຊິບໍ່ມີດອກອຸບັດຕິເຫດເນາະ. ເຈົ້າ. ມີກໍມີໜ້ອຍທີ່ສຸດ. ເຮົາປະຕິບັດນຳກັນ. ຈຸດນີ້ກໍເພິ່ນກໍເຕືອນມາແລ້ວ ເພື່ອຄວາມປອດໄພຂອງທຸກທ່ານຫັ້ນແຫຼະ. ເຮົາມາຕໍ່ທີ່ຂ່າວທ້ອງຖິ່ນອີກບ່ອນໜຶ່ງທີ່ໜ້າສົນໃຈ, ໄປເລີ່ມທີ່ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະໄດ້ເຄື່ອນໄຫວ ແລະ ເຮັດວຽກຢູ່ແຂວງຄຳມ່ວນ. ທ່ານ ເລົ່າ ເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ, ໂດຍໄດ້ຈັດກອງປະຊຸມພົບປະ ກັບພະນັກງານການນຳຫຼັກແຫຼ່ງຂອງແຂວງ ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍມີທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງຄຳມ່ວນ, ໂດຍມີຄະນະກຳມະການຕິດຕາມເກັບກຳສະພາບແນວຄິດ ຫາງສຽງສັງຄົມພາຍໃນແຂວງ, ຕະຫຼອດຮອດພະນັກງານຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ທ່ານ ນວນຕາ ແກ້ວນະວົງ ໃນນາມຕາງໜ້າຄະນະພັກຄະນະໂຄສະນາອົບຮົມແຂວງ ໄດ້ເປັນກຽດລາຍງານການເຄື່ອນໄຫວວຽກງານຫາງສຽງສັງຄົມຢູ່ແຂວງຕໍ່ກອງປະຊຸມພົບປະດັ່ງກ່າວ ທີ່ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວໃນຫຼາຍດ້ານ ເປັນຕົ້ນແມ່ນສະພາບລວມທາງດ້ານຫາງສຽງສັງຄົມ, ສະພາບແນວຄິດ ຕິດພັນກັບບັນຫາປາກົດການຫຍໍ້ທໍ້ຢູ່ໃນສັງຄົມປັດຈຸບັນ, ກ່ຽວກັບບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນ, ລວມທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການເກັບກຳສະພາບແນວຄິດ ແລະ ຫາງສຽງສັງຄົມ, ຕະຫຼອດຮອດພາກສະເໜີຈຳນວນໜຶ່ງ, ໂດຍສະເພາະແມ່ນສະເໜີຂັ້ນເທິງອຳນວຍຄວາມສະດວກທາງດ້ານງົບປະມານ ເພື່ອນຳໃຊ້ເຂົ້າໃນວຽກງານເກັບກຳສະພາບແນວຄິດ ຫາງສຽງສັງຄົມ ໃຫ້ເໝາະສົມກັບສະພາບການເມືອງໃນໄລຍະໃໝ່, ລວມທັງດ້ານອຸປະກອນຮັບໃຊ້ທີ່ທັນສະໄໝເຂົ້າໃນວຽກງານເກັບກຳສະພາບແນວຄິດ ຫາງສຽງສັງຄົມ ເພື່ອຍົກສູງບົດບາດຂອງວຽກງານເກັບກຳສະພາບແນວຄິດ ຫາງສຽງສັງຄົມ ແລະ ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ແລະ ສະເໜີຄະນະໂຄສະນາອົບຮົມສູນກາງພັກ ເປີດຝຶກອົບຮົມວຽກງານເກັບກຳສະພາບແນວຄິດ ຫາງສຽງສັງຄົມ ໃຫ້ພະນັກງານຂັ້ນທ້ອງຖິ່ນໄດ້ເພີ່ມຂີດຄວາມສາມາດໃນດ້ານວິຊາການວິຊາສະເພາະໃຫ້ມີຄວາມເຂັ້ມແຂງ. ທັງນີ້ກໍເພື່ອໃຫ້ການນຳຂັ້ນສູງຂອງຄະນະໂຄສະນາອົບຮົມສູນກາງພັກໄດ້ມີທິດໃນການຊີ້ນຳນຳພາ, ທັງໄດ້ຖືໂອກາດນີ້ແລກປ່ຽນຖອດຖອນບົດຮຽນ ໃນການຈັດຕັ້ງປະຕິບັດວຽກງານວິຊາການວິຊາສະເພາະໃນຂົງເຂດໂຄສະນາອົບຮົມ ແລະ ເສີມຂະຫຍາຍການຮ່ວມມືປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ນັບມື້ມີຄວາມແໜ້ນແຟ້ນຍິ່ງຂຶ້ນ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກໍມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.